ທ່ານຜູ້ຊົມ, ໃນຕອນນີ້ພວກເຮົາໄດ້ມາຢູ່ກັບທາງຜູ້ປ່ວຍ ທີ່ວ່າຈະມາໃຫ້ສຳພາດກັບພວກເຮົາໃນມື້ນີ້. ສະບາຍດີ. ເຈົ້າ, ສະບາຍດີ. ໃນຕອນນີ້ໃຫ້ພໍ່ແນະນຳຕົວເອງກັບທ່ານຜູ້ຊົມທາງບ້ານເລີຍ. ເຈົ້າ, ກ່ອນອື່ນຂໍແນະນຳຊື່ຜູ້ປ່ວຍເນາະ. ຂ້າພະເຈົ້າຊື່ ທັດສະພອນ ນາມວົງສາ ອາຍຸ 54 ປີ. ບ່ອນປະຈຳການແມ່ນເປັນເຈົ້າໜ້າທີ່ພາສີປະຈຳຢູ່ເຂດ 5 ຢູ່ດ່ານຂົວມິດຕະພາບ ເຈົ້າ ໜຶ່ງ ລາວໄທເນາະ. ກ່ອນອື່ນໝົດເນາະ ຂໍອະນຸຍາດຖາມເຖິງສຸຂະພາບແຕ່ກ່ອນຂອງພໍ່ເປັນຈັ່ງໃດ ສຸຂະພາບຂອງເຮົາ? ແຕ່ກ່ອນນີ້ກໍເປັນຜູ້ໜຶ່ງທີ່ວ່າ ເວົ້າລວມນີ້ມັນກໍແມ່ນສຸຂະພາບເຂັ້ມແຂງແຮງເຕັມຢູ່ເນາະ, ແຕ່ມາໄລຍະໜຶ່ງແມ່ນກໍຍ້ອນວ່າເລື່ອງຄວາມເຂົ້າໃຈເຖິງສຸຂະພາບຕົວເອງມັນບໍ່ສອດຄ່ອງນະ. ຕົວຢ່າງວ່າເຮົາໄດ້ບໍ່ຮູ້ວ່າຕົວເອງເປັນພະຍາດຫຍັງ, ເຮົາບໍ່ມັກໄປກວດເນາະ, ເຮົາບໍ່ມັກໄປກວດ ແລະ ເຮົາກໍບໍ່ມັກໄປໂຮງໝໍ. ເຮົາແມ່ນ ເຮົາເປັນນະ ສຸດທ້າຍມາມັນເຮັດໃຫ້ເປັນພະຍາດໝາກໄຂ່ຫຼັງຕົວນີ້ເກີດຂຶ້ນ ເຈົ້າ ແບບບັງເອີນນະ. ຕົກລົງແລ້ວເຮົາເປັນພະຍາດຫຍັງພໍ່? ໝາກໄຂ່ຫຼັງອັກເສບ. ໝາກໄຂ່ຫຼັງອັກເສບເນາະ. ແລ້ວເປັນຈັ່ງໃດສຳລັບພະຍາດນີ້ ພວກເຮົາໄດ້ມີການຄະລຳແນວຢູ່ແນວກິນຈັ່ງໃດ? ການຄະລຳຂອງຢູ່ຂອງກິນຖືວ່າປະເພດໝາກໄມ້ທີ່ວ່າເປັນໃນຫຼາຍຫັ້ນນະເນາະ ແລະ ມັນເຄື່ອງດອງ ສັດປີກເນາະ ເຄື່ອງດອງ ສັດປີກ ແລະ ເຈົ້າ ສັດປ່າຕ່າງໆຫັ້ນແຫຼະ ເພິ່ນຊິວ່າມັນມີທາດບຳລຸງຫຼາຍຫັ້ນ ເພິ່ນຈະງົດບໍ່ໃຫ້ກິນ. ສຳລັບອາການຕົວນີ້ນີ້ຈະສະແດງອາການເປັນຈັ່ງໃດ? ອາການແຕ່ແລກນີ້ມັນຈະເຮັດໃຫ້ເຮົາເມື່ອຍ ແລະ ເປັນຕົ້ນໂຕເຮົາເປັນບວມ ເປັນໜ້າມັນເບັ່ງນະ. ເຈົ້າ. ໜ້າເບັ່ງນີ້ມັນແດງ. ໂອ້ ເນື້ອໜັງມັນຈະແດງເນາະ ນະ ກໍຊິເຮັດໃຫ້ຕົ້ນໂຕນີ້ບວມ. ເຈົ້າ. ມີນ້ຳບວມອອກມາ. ແມ່ນນ້ຳ. ເຈົ້າ. ໝໍມັນກໍແບບລັກສະນະມັນໄຂ່ ມັນບວມແບບເປັນອັນນັ້ນນະ. ສຳລັບພະຍາດທີ່ວ່າພໍ່ເປັນນີ້ນະ ມັນສະແດງອາການອອກຈັ່ງໃດ ຫຼືວ່າເວລາທີ່ວ່າມັນເຈັບນີ້ມີຄວາມຮູ້ສຶກຈັ່ງໃດ? ອັນເລື່ອງອາການຄັ້ງແລກເນາະ ເຈົ້າ ທີ່ວ່າມັນເຈັບມັນປ່ວຍເນາະ ຕົ້ນໂຕເຮົາຈະຕຶງເບັ່ງຢູ່ຍາກເນາະ ແລ້ວກໍນອນຢູ່ໂຮງໝໍ ກໍຖືວ່າຫຼາຍວັນນັ້ນແຫຼະ ເກືອບເປັນອັນນ່າ 3 ເດືອນເນາະ. ເຈົ້າ. ເວລາແລກນີ້ກໍຍ່າງບໍ່ໄດ້ ແລ້ວຊຸກລໍ້ຂີ່ລໍ້ໄປ ສຸຂະພາບມັນອ່ອນເພຍ ມັນຈ່ອຍ ມັນອັນນັ້ນໝົດແຫຼະຫັ້ນນະ. ສຸດທ້າຍມາເຖິງອັນນ່າ ມາຟອກ ມາຂະຫຼອກໄຂຫຼັງກັບໂຮງໝໍຫັ້ນເນາະ. ແຕ່ການຟອກນັ້ນແມ່ນອາທິດໜຶ່ງສາມເທື່ອ ຢູ່ໂຮງໝໍ 150 ຕຽງຫັ້ນແຫຼະ ໂຮງໝໍລາວເອງນີ້ແຫຼະ. ເຈົ້າ. ເນາະ ແຕ່ກໍມີອັນນ່າ ດັອກເຕີ ແລະ ມີທ່ານໝໍກໍມາເບິ່ງມາແຫຼະເນາະ ແນະນຳວິທີການຮັກສາ ແລະ ມາແນະນຳເລື່ອງວິທີປິ່ນປົວ ເຮົາກໍປະຕິບັດຕາມຄຳແນະນຳຂອງແພດຂອງໝໍຫັ້ນເນາະ. ແຕ່ວ່າການຟອກຫັ້ນກໍອາທິດໜຶ່ງສາມເທື່ອ ເພິ່ນນັດເປັນມື້ເປັນມື້. ເຈົ້າ. ເນາະ ເພິ່ນວ່າມື້ໃດທີ່ວ່າເຮົາຖືກຟອກແລ້ວ ເຮົາກໍຕ້ອງໄປຟອກ. ການຟອກນີ້ມັນຕ້ອງໄດ້ນອນຟອກຢູ່ຫັ້ນຊຸດໜຶ່ງ 4 ຊົ່ວໂມງເນາະ ກໍຈຶ່ງຄ່ອຍສຳເລັດການຟອກນະ. ແລ້ວເຮົາໄປຟອກແຕ່ລະຄັ້ງນີ້ ພົບພໍ້ກັບຜູ້ປ່ວຍທີ່ວ່າໄປຟອກເປັນພະຍາດທີ່ວ່າຄ້າຍຄືກັນນີ້ຫຼາຍບໍ່ ສຳລັບພະຍາດນີ້? ການໄປຟອກແຕ່ລະຄັ້ງນີ້ເນາະ ເພາະວ່າສົມມຸດວ່າເຮົາໄປຟອກຖ້ຽວເຊົ້າ ມັນກໍຕ້ອງແມ່ນມີຢູ່ປະມານ 10 ຄົນ ຫຼືວ່າ 12 ຄົນ ຮອດ 18 ຄົນ. ເຈົ້າ. ເນາະ ເພາະວ່າຢູ່ໂຮງໝໍມັນມີ 18 ຕຽງເດ້ ຕ້ອງມັນຄົບທຸກຕຽງ ຖືວ່າເຊົ້າຖ້ຽວໜຶ່ງ ແລງຖ້ຽວໜຶ່ງ ແລະ ຄ່ຳອີກຖ້ຽວໜຶ່ງ ຢູ່ໂຮງໝໍແລ້ວເຂົາຮັບໄປຟອກນະ. ເຈົ້າ. ຢູ່ໂຮງໝໍແລ້ວ 150 ຕຽງນະ. ໃນຕອນນັ້ນໄດ້ຄິດບໍ່ວ່າຊິກັບມາສຸຂະພາບແຂງແຮງຄືຈັ່ງຊີ້? ຕອນນັ້ນກໍບໍ່ໄດ້ຄິດວ່າຈະມາດີຂຶ້ນຄືແນວນີ້ໄດ໋ ເພາະວ່າບັນດາທີ່ວ່າຄວາມຂີ້ຮ້າຍເນາະ ພວກໝໍເພິ່ນວ່າ ໂອ້ຍ ເຈົ້ານີ້ເປັນພະຍາດນັ້ນນີ້ ເຈົ້າໝົດເທົ່ານັ້ນແຫຼະ. ເຈົ້າ. ອະນາຄົດກໍໝົດເທົ່ານັ້ນແຫຼະ ແຕ່ວ່າຕົວເອງຍ້ອນຄວາມຄິດວ່າຕົວເອງມັນຈະໝົດບ່ອນນັ້ນຊະໄປເນາະ. ເຈົ້າ. ເຮົາແຫຼະຕັດສິນໃຈຮັກສາສຸຂະພາບຕົວເອງແຫຼະ ຟັງຄວາມແພດໝໍແນະນຳ ແລ້ວກໍຝຶກສຸຂະພາບຕົວເອງ ອອກກຳລັງກາຍບໍ ຫຼືວ່າຕັດສິນໃຈນະເນາະ ບັດນີ້ແຕ່ກີ້ນະຍ່າງບໍ່ໄດ້ເດ້ ຂີ່ລໍ້ເດ້ ຊຸກລໍ້ເດ້. ບັດນີ້ເຮົາກໍອົດຍ່າງ ຝຶກເລື່ອງຍ່າງ ເດັ່ນສຸຂະພາບແຂງແຮງ ປົກກະຕິແບບຄົນທຳມະດາເດ້. ໃນໄລຍະເວລາທີ່ວ່າພໍ່ນອນຢູ່ໂຮງໝໍເນາະ ແລ້ວຈະຕ້ອງໄດ້ນັ່ງລໍ້ ເຈົ້າ. ໃນຄວາມຮູ້ສຶກຕອນນັ້ນນີ້ເປັນຈັ່ງໃດ? ເຮົາຈະຕ້ອງໄດ້ໃຊ້ຈ່າຍເງິນຄຳ ໂອ້ ຖືວ່າຈະຕ້ອງໄດ້ໃຊ້ຈ່າຍຫຼາຍນີ້ ເຈົ້າ. ເຄີຍທໍ້ບໍ່? ແລກໆເນາະ ກໍເປັນ ຖືວ່າຄວາມຈິງທີ່ວ່າເວລາອັນເຮົານອນໂຮງໝໍຫັ້ນ ເຈົ້າ ເນາະ ການເຈັບການປ່ວຍ ການອຸກອັ່ງໜັກໃຈ ທີ່ວ່າທີ່ດັອກເຕີທີ່ເວົ້າໃຫ້ເຮົາ ທີ່ວ່າເຈົ້າຫັ້ນບໍ່ລອດແລ້ວເນາະ ໂອ້ ໃຫ້ຄອບຄົວນີ້ມີສະຕິວ່າຕັດສິນໃຈ ຫຼືວ່າຫຍັງ ໃຫ້ມີຫຍັງ ເຂົາເຈົ້າວ່າ ເພາະວ່າມັນເອົາບໍ່ໄດ້ແລ້ວເນາະ ຊີວິດຂອງເຈົ້າຫັ້ນນະ ເຈົ້າ ເນາະ ຄອບຄົວລະແນະນຳວ່າມີຢາຊະນິດໃດທີ່ວ່າໃຊ້ໃຫ້ເພິ່ນໄດ້ຫັ້ນນະ ລາຄາແພງເທົ່າໃດກໍມີເງິນຊິຈ່າຍເນາະ ສຸດທ້າຍມັນກໍດັອກເຕີກໍເອົາຢາມາໃຊ້ໃຫ້ ມີສຸຂະພາບຂຶ້ນມາ ຄືນຂຶ້ນມາຫັ້ນນະ ແລກເນາະ ເຈົ້າ. ເວົ້າເລື່ອງການຄ່າໃຊ້ຈ່າຍ ເຮົາຟອກຄັ້ງໜຶ່ງ ແຕ່ວ່າເລື່ອງການຟອກນີ້ມັນ ຟອກຄັ້ງໜຶ່ງແມ່ນ 550,000 ກີບ ເຈົ້າ ຕໍ່ຄັ້ງໜຶ່ງເດ້ ແຕ່ວ່າອາທິດໜຶ່ງສາມຄັ້ງ ປະມານລ້ານກວ່າ ເຈົ້າ. ແລະການຟອກໄຕ ເວລາທີ່ວ່າເຮົາຟອກນີ້ເປັນຈັ່ງໃດ? ມີຄວາມເຈັບບໍ່? ອາການມັນເປັນຈັ່ງໃດ? ການຟອກໄຕນີ້ຖືວ່າມັນ ການທໍລະມານຖືວ່າສົມຄວນຫັ້ນແຫຼະ ເພາະວ່າມັນໄດ້ໃສ່ທໍ່ເຈາະຄໍເດ້ ເຈົ້າ ເຈາະ ຄໍເດ້ ເຂົາໃສ່ທໍ່ເນາະ ໂອ້ ເຈາະຄໍໃສ່ທໍ່ນີ້ ເວລາຄັ້ງແລກເຂົາກໍເຈາະຂະໜາບຂາ ສອງເບື້ອງນີ້ ເອົາທໍ່ເຂົ້າ ແລ້ວເອົາເຂັມເຂົ້າ ເພື່ອວ່າຟອກເດ້ ເຈົ້າ ເນາະ. ມາຕໍ່ມາແລ້ວກໍໄດ້ໄປເຮັດເສັ້ນ ໄປປາດເສັ້ນໃສ່ແຂນ ໃສ່ແຂນນີ້ ແລ້ວຕົວເອົາເສັ້ນທຽມໃສ່ ເຈົ້າ ເນາະ ແລ້ວເດືອນໜຶ່ງເຂົາກໍສັກຢາແບບຟອກກັບເສັ້ນເລີຍ. ການຟອກກໍຄືກັນຫັ້ນແຫຼະ ລາຄາມັນກໍ ແຕ່ວ່າການເຮັດເສັ້ນຕົວນີ້ກໍເບິດປະມານໝື່ນປາຍ. ໄປເຮັດຢູ່ເມືອງໄທພຸ້ນແຫຼະ. ພໍ່ໄດ້ມາຮູ້ຈັກກັບຜະລິດຕະພັນຂອງພວກເຮົານີ້ໄດ້ຈັ່ງໃດ? ອັນກ່ອນອື່ນມັນ ໂຕກ່ອນຈະຮູ້ຜະລິດຕະພັນນີ້ ມັນມີເອື້ອຍຢູ່ອາເມລິກາເນາະ ເພິ່ນໄດ້ຕິດຕໍ່ພົວພັນເຖິງອັນນ່າ ດັອກເຕີຜູ້ກ່ຽວນີ້ ເຈົ້າ ທີ່ວ່າຜູ້ກ່ຽວມັນຢູ່ອາເມລິກາເນາະ ເອື້ອຍຢູ່ພຸ້ນ ຢູ່ອາເມລິກາພຸ້ນ. ໂອ້ ແລ້ວເພິ່ນພົວພັນເຖິງແລ້ວເພິ່ນສົ່ງອັນນ່າຂໍ້ມູນມາໃຫ້ເຮົາເລື່ອງທາງອັນນ່າອິນເຕີເນັດ ເຮົາແລ້ວໄປໂຮງໝໍ ແລ້ວກວດສຸຂະພາບ ແລ້ວເອົາໃບກວດກາສຸຂະພາບຂອງເຮົາແຫຼະ ສົ່ງໄປໃຫ້ເພິ່ນເບິ່ງ ແລ້ວເພິ່ນຈັດຢາມາ ວາງຢາມາໃຫ້. ເຈົ້າ ຫຼັງຈາກທີ່ວ່າໄດ້ດື່ມສຳລັບຜະລິດຕະພັນຕົວນີ້ລະ ອາການເປັນຈັ່ງໃດ? ໃນເມື່ອເຮົາດື່ມຢາຕົວນີ້ນີ້ ອາການເຮົາກໍຄ່ອຍຟື້ນຂຶ້ນມາເນາະ ແຕ່ເກົ່ານີ້ແມ່ນຄັ້ງແລກເນາະ ເຮົາ ມື້ເລີ່ມຕົ້ນປ່ວຍທຳອິດຫັ້ນນະ ເຈົ້າ ຈົນໄດ້ເຂົ້າຫ້ອງ ICU ເນາະ ບໍ່ຮູ້ຄວາມຄົນ ຮອດ 2-3 ວັນ ຖືວ່າເບິດສະຕິໄປແລ້ວນະ. ເຈົ້າ ສຸດທ້າຍມາກໍໄດ້ມາ ແລ້ວກໍມີຢາທາງໂຮງໝໍປົວໜ້ອຍໜຶ່ງ ແລ້ວກໍມາກິນຢາຕົວນີ້ແດ່ຫັ້ນນະ ເນາະ ກິນຢາຕົວນີ້ແລ້ວກໍມັນກໍຄ່ອຍຟື້ນຂຶ້ນມາ. ແຕ່ເກົ່ານີ້ແມ່ນອາທິດໜຶ່ງເຮົາຈະຟອກຢູ່ສາມຄັ້ງ. ເຈົ້າ ໄດ້ມາປະມານ 5-6 ເດືອນເນາະ ມັນຊິ ເລື່ອງແຕ່ລະເດືອນເຮົາຈະກວດເລື່ອງເລືອດ ເລື່ອງໝາກໄຂ່ຫຼັງເຮົາຕະຫຼອດເນາະ. ເຈົ້າ ແລະການກວດນີ້ມັນເລື່ອງໃບກວດຂອງເຮົາຫັ້ນນະ ເລື່ອງອາການມັນຈະຄ່ອຍດີຂຶ້ນ ດີຂຶ້ນ ດີຂຶ້ນ. ໂອ້ ແຕ່ເກົ່ານີ້ແມ່ນ ຄືເວົ້າຫັ້ນແຫຼະ ອາທິດໜຶ່ງມັນສາມເທື່ອ ຕໍ່ມາອາທິດໜຶ່ງກໍສອງເທື່ອ ຕໍ່ມາກໍອາທິດໜຶ່ງເທື່ອໜຶ່ງ ແລ້ວຕໍ່ມາກໍ 2 ອາທິດເທື່ອໜຶ່ງ ຕໍ່ມາກໍ 2-3 ອາທິດນີ້ຈະເທື່ອໜຶ່ງ ມາຟອກຫັ້ນນະ. ດຽວນີ້ນີ້ຖືວ່າໄດ້ 6 ເດືອນແລ້ວ. ເຈົ້າ ບໍ່ໄດ້ຟອກນີ້ນະ. ກໍຖືວ່າອາການຟອກໄຕຫຼຸດລົງ. ອາການຟອກໄຕເຮົາຫຼຸດລົງ. ເຈົ້າ ບັດນີ້ເຮົາໄປກວດອັນນ່າສຸຂະພາບເຮົາຄືນນະ ກວດເລື່ອງໄຂຫຼັງເຮົາຄືນ ຖືວ່າໝາກໄຂຫຼັງເຮົາປົກກະຕິ ໂອ້ ເກືອບ 100 ເປີເຊັນ. ຖືວ່າດຽວນີ້ຍັງເຫຼືອປະມານຢູ່ອັນນ່າ 96 97 ເປີເຊັນ ຖືວ່າປົກກະຕິຕອນຖືກັບເປັນເທົ່າກັບຄົນທຳມະດາແລ້ວ. ເຈົ້າ ອັນນ່າ ແລ້ວປັດຈຸບັນນີ້ໄດ້ຮັບປະທານຜະລິດຕະພັນຂອງພວກເຮົານີ້ມາດົນປານໃດລະ? ດຽວນີ້ ປະລິມານທີ່ວ່າເຮົາຮັບປະທານມານີ້ຫຼາຍໜ້ອຍປານໃດ? ປະລິມານທີ່ວ່າໃນການຮັບປະທານຢານີ້ ຄືວ່າເດືອນໜຶ່ງຈະແມ່ນສອງຊຸດ. ເຈົ້າ ເນາະ ເດືອນໜຶ່ງສອງຊຸດ ແຕ່ເກົ່າມັນ ດຽວນີ້ກໍຄ່ອຍຫ່າງອອກ ຫ່າງອອກ ຢານີ້ກໍຄ່ອຍຖອຍອອກຕາມມັນສຸຂະພາບ ຄືວ່າຕາມອາການດີຂອງມັນນັ້ນແຫຼະ. ໃນຊຸດໜຶ່ງນີ້ມີຫຍັງແດ່ພໍ່? ອັນນີ້ເນາະ ອັນນີ້ຊຸດໜຶ່ງຈະມີຢາຢູ່ປະມານຢູ່ ມີສີ່ຫ້າກ່ອງເນາະ. ເຈົ້າ. ອັນນີ້ເປັນປະເພດອັນນ່າ ຢາທີ່ວ່າລ້າງສານພິດ. ເຈົ້າ. ແຕ່ແລກເຮົາກິນທຳອິດ ເຮົາກິນຕົວລ້າງສານພິດຊະກ່ອນເນາະ. ນອກຈາກກິນລ້າງສານພິດນີ້ ປະມານອັນນ່າ ປະມານນາທີໜຶ່ງ 2 ນາທີ ແລ້ວກໍເຮົາມາກິນຕົວທີສອງນີ້ ຕົວນີ້ແມ່ນເປັນປະເພດຕົວລ້າງໄຕນະ. ຕົວນີ້ເປັນຕົວທີ່ວ່າລ້າງໄຕ ລ້າງໄຕ ລ້າງໝາກໄຂ່ຫຼັງສະເພາະ. ໂອ້. ຕົວນີ້ເປັນຕົວລ້າງທາດເບື່ອ. ເຈົ້າ. ລ້າງອັນນ່າ ສິ່ງບໍ່ດີຂອງໝາກໄຂ່ຫຼັງຂອງເຮົາຫັ້ນແຫຼະ ຕົວນີ້ນະ ອອກຕົວນີ້. ເຈົ້າ. ຕົວນີ້ກໍກິນຕົວນັ້ນ ແລ້ວກໍກິນຕົວນີ້ເນາະ ກິນມັນປະມານນັ້ນນະ. ປະລິມານການກິນເຮົາກິນຈັ່ງໃດພໍ່ ຕົວນີ້? ປະລິມານກິນນີ້ຄືມັນໃສ່ອັນເຄິ່ງຈອກກັນນະ ຈອກເຫຼົ້ານະ ຈອກເຫຼົ້ານ້ອຍນີ້ນະ. ເຈົ້າ. ເນາະ. ອໍ. ກິນເຄິ່ງໜຶ່ງ ເທື່ອລະເຄິ່ງໜຶ່ງ ແລ້ວກິນຢາຕົວນີ້ແລ້ວນະ ສອງອັນນີ້ແລ້ວນະ ແລ້ວກໍມາກິນຕົວນີ້ ສອງຊະນິດນີ້ ສອງຊະນິດນີ້ເປັນປະເພດ ເປັນຢາທີ່ວ່າບຳລຸງໝາກໄຂ່ຫຼັງເຮົາ. ເຈົ້າ. ເນາະ ອັນນີ້ນະ ເປັນສອງກ່ອງນີ້ເປັນປະເພດຢາບຳລຸງຊື່ໆ ເພື່ອວ່າເຮົາລ້າງ ເຮົາສະອາດແລ້ວ ເຮົາຕ້ອງກິນຕົວນີ້ບຳລຸງ ເພື່ອວ່າໃຫ້ໝາກໄຂ່ຫຼັງເຮົາມີແຂງແຮງຂຶ້ນນະ. ເຈົ້າ. ເນາະ ສ່ວນສະເພາະຕົວນີ້ນະແມ່ນກິນກໍຄືກັນກັບ ແທນກັບຕົວກ່ອງໃຫຍ່ນີ້. ຕົວນີ້ມັນປະເພດອັນນ່າ ເປັນລ້າງໄຕຄືກັນ ລ້າງໝາກໄຂ່ຫຼັງຄືກັນເນາະ. ຫັ້ນນະ ຕົວນີ້ເປັນຢອດໃສ່ນ້ຳກິນ ອັນນີ້ນະ ກິນແບບອັນນ່າ ເຊົ້າຄາບໜຶ່ງ ກໍແລງຄາບໜຶ່ງ ກິນຢາ. ຄືໜຶ່ງຊຸດນີ້ເຮົາຈະກິນຄາບເຊົ້າຄາບແລງ. ເຈົ້າ. ເຈົ້າ. ກໍຄືດັ່ງທີ່ພໍ່ທົດສະພອນບອກໄປໃນກີ້ນີ້ ວ່າແຕ່ກ່ອນນັ້ນຕ້ອງໄດ້ຟອກໄຕຕະຫຼອດ. ແມ່ນແຫຼະ. ແຕ່ວ່າມາປັດຈຸບັນນີ້ບໍ່ໄດ້ຟອກແລ້ວເນາະ. ບໍ່ໄດ້ຟອກແລ້ວ. ສຸຂະພາບຮ່າງກາຍປັດຈຸບັນນີ້ເປັນຈັ່ງໃດ? ຖືວ່າແຂງແຮງແລ້ວ ດຽວນີ້ຖືວ່າມາເຮັດວຽກເຮັດງານມັນບໍ່ອິດບໍ່ເມື່ອຍ ຖືວ່າ ເຈົ້າ ທັງເວັນທັງຄືນເຮົາກໍເຮັດໄດ້ປົກກະຕິ. ເລື່ອງຂອງອາຫານການກິນໃນປັດຈຸບັນນີ້ເຮົາຍັງໄດ້ຄະລຳຢູ່ບໍ່ ຫຼືວ່າກິນໄດ້ຕາມໃຈ? ເລື່ອງອາຫານການກິນຖືວ່າເຮົາຄະລຳຕະຫຼອດ ປະເພດເຫຼົ້າຢາ ເຄື່ອງທີ່ວ່າມັນມີອັນນ່າ ອາຍແກັສນະ ຖືວ່າເຮົາຫຼີກເວັ້ນທັງໝົດ ບໍ່ກິນ. ຖືວ່າເຮົາບໍ່ກິນຕົວນີ້. ໃນສຸດທ້າຍນີ້ຢາກຈະໃຫ້ພໍ່ທົດສະພອນຝາກເຖິງທ່ານຜູ້ຊົມທາງບ້ານທີ່ວ່າ ໃຜທີ່ວ່າມີອາການຄ້າຍຄືກັບພໍ່ຈັ່ງຊີ້ນີ້. ເຈົ້າ ເຈົ້າ. ອັນນີ້ກໍຂໍຮຽນເຊີນເນາະ ບັນດາທີ່ຄົນປ່ວຍທີ່ເປັນອາການໝາກໄຂ່ຫຼັງອັກເສບ ຫຼືວ່າໝາກໄຂ່ຫຼັງຊຸດໂຊມເນາະ ເພື່ອອັນນ່າ ຮັກສາສຸຂະພາບຕົວເອງ ເຮົາໄດ້ມາອັນນ່າ ມາຮັບໃຊ້ຕົວນີ້ແຫຼະ ມາໃຊ້ສະໝຸນໄພຕົວນີ້ແຫຼະ ຂອງອັນນ່າ ຢາປະເພດນີ້ເນາະ ເພື່ອໃຫ້ມັນອັນນ່າ ປົວຫັ້ນນະ ປົວສຸຂະພາບຕົວເອງໃຫ້ມັນດີຂຶ້ນເນາະ. ເຈົ້າ. ສະນັ້ນຮຽກຮ້ອງໃຫ້ບັນດາທີ່ອັນນ່າ ພໍ່ແມ່ປະຊາຊົນທີ່ວ່າທັງຫຼາຍຫັ້ນນະ ຖ້າວ່າມັນເປັນພະຍາດໝາກໄຂ່ຫຼັງອັກເສບນີ້ ເຮົາຮັບໃຊ້ສະໝຸນໄພຕົວນີ້ມັນຈະດີ. ເຈົ້າ. ເນາະ. ຝາກໄວ້ກັນແລ້ວກັນເນາະ ສຳລັບທ່ານໃດ ເຈົ້າ ທີ່ວ່າມີບັນຫາທາງດ້ານຂອງສຸຂະພາບ ໂດຍສະເພາະກໍມີອາການຄ້າຍຄືກັບພໍ່ທົດສະພອນແບບນີ້ນີ້ ລອງດື່ມເບິ່ງສຳລັບຜະລິດຕະພັນຂອງພວກເຮົາ. ສຸດທ້າຍນີ້ຂອບໃຈກັນແລ້ວກັນເນາະ ເຈົ້າ ສຳລັບພໍ່ທົດສະພອນ. ທຳອິດເນາະ ອາການຂອງພໍ່ນີ້ແມ່ນເປັນໂລກເກົາເນາະ ເປັນໂລກເກົາແລ້ວກິນຢາແກ້ປວດທີ່ວ່າເຮົາບໍ່ໄດ້ໄປກວດຫັ້ນນະ ເຮົາບໍ່ໄດ້ໄປຫາໝໍຫາຫຍັງ ແລ້ວເຮົາກິນມາປະຈຳ ກິນແລ້ວຫຼັງຈາກນັ້ນມັນແບບວ່າອາການຂອງພໍ່ນັ້ນມັນຈະໜັກເນາະ ໜັກ ເອົາໄປໂຮງໝໍນີ້ແມ່ນໃສ່ຢາຫຍັງກໍແມ່ນບໍ່ລົງນະ ບໍ່ລົງ ແລ້ວທາງໝໍເພິ່ນກວດເລືອດເບິ່ງແລ້ວເພິ່ນວ່າໝາກໄຂ່ຫຼັງຂຶ້ນ ໝາກໄຂ່ຫຼັງຂຶ້ນ ແລ້ວບັດນີ້ເພິ່ນສົ່ງເຮົາເຂົ້າພະແນກໂຕ ອັນ ພະແນກໝາກໄຂ່ຫຼັງ. ຫຼັງຈາກນັ້ນໄປກວດ ກວດແລ້ວທ່ານໝໍເພິ່ນລະເວົ້າວ່າທາດເບື່ອຂຶ້ນສູງ ຕ້ອງໄດ້ຟອກ. ປະມານໄລຍະທີ່ເອົາໄປທຳອິດຫັ້ນ ໄປນອນຫັ້ນແມ່ນ ເປັນໜັກເນາະພໍ່ເນາະ ເປັນໜັກ ແລ້ວບັດນີ້ກໍນອນ ນອນມາກໍຢູ່ໂຮງໝໍມິດຕະພາບ ມັນນອນເດືອນໜຶ່ງ ແຕ່ວ່າໄລຍະທີ່ນອນກໍໄດ້ແມ່ນໄດ້ໃສ່ອົກຊີນະ ແລ້ວເວລາຟອກຫັ້ນ ທຳອິດບໍ່ທັນໄດ້ໄປເຮັດເສັ້ນໃສ່ຫັ້ນນະ ແລ້ວຟອກເຂົ້າທາງຂາ ປ່ຽນຂ້າງຟອກ ເບື້ອງໜຶ່ງຫັ້ນຈະໄດ້ສາມເທື່ອ ຫຼັງຈາກນັ້ນເຮົາກໍໄປເຮັດເສັ້ນເຮັດຫຍັງ ເພື່ອວ່າຟອກສະດວກຫັ້ນນະ ແລ້ວກໍຟອກອາທິດໜຶ່ງສາມເທື່ອ ອາທິດໜຶ່ງສາມເທື່ອ ແຕ່ວ່ານອນໂຮງໝໍນີ້ປະມານ 3 ເດືອນ ແລ້ວບັດນີ້ມີເອື້ອຍຢູ່ອັນປະເທດແຄນາດານະ ເພິ່ນໂທມາ ໂທມາຫາແມ່ນະ ໂທມາແລ້ວເພິ່ນກໍບໍ່ຮູ້ດອກ ທຳອິດວ່າຈູອັນແມ່ນີ້ເອົາພໍ່ເຂົ້າໂຮງໝໍນະ ເພິ່ນກໍໂທມາຖາມແບບອັນຖາມຄອບຄົວວ່າເປັນຈັ່ງໃດຈັ່ງໃດນະ ໂທມາແລ້ວບັດນີ້ກໍເລີຍນ້ອງຊາຍລະວ່າ ແມ່ນີ້ເອົາພໍ່ມານອນໂຮງໝໍຫັ້ນໄດ້ 2 ເດືອນແລ້ວຫັ້ນນະ ແລ້ວເພິ່ນວ່າເປັນຫຍັງ ເພິ່ນກໍໂທກັບຖາມອີກວ່າເປັນຫຍັງຈັ່ງນອນໂຮງໝໍ ອາການເປັນຈັ່ງໃດນະ ແລ້ວແມ່ກໍເລົ່າໃຫ້ຟັງວ່າ ພໍ່ນີ້ເປັນອາການອັນນ່າ ເປັນອັນໂລກເກົາ ແລ້ວກໍໝາກໄຂ່ຫຼັງໄດ້ຟອກແມ່ນຫຍັງຫັ້ນນະ ແລ້ວເລີຍອັນຕິດຕໍ່ເລື່ອງຢານີ້ແມ່ນເອື້ອຍຫັ້ນຝາກມາໃຫ້ທຳອິດຫັ້ນນະ ຝາກມາວ່າຢາໂຕນີ້ແມ່ນຢາຂອງໝໍແກ້ມຫອມ ແຕ່ຊະນິດທີ່ວ່າອັນນ່າກິນທຸກມື້ນີ້ມີຢາອັນໂຕນ້ຳຢາເທວະດາຂອງໝໍແກ້ມຫອມ ແລ້ວກໍມີສະປອດ ແລ້ວກໍມີໂຕໄມ້ໜໍສະຫວັນ ແລ້ວກໍມີຊະນິດໜຶ່ງຫັ້ນແມ່ນຫົວບີບ ແມ່ນໂຕຟອກໄຕສະເພາະ ໂຕນີ້ແມ່ກິນມາຕະຫຼອດ ເບິດແລ້ວແມ່ນ ເບິດຢາໂຕນີ້ແລ້ວແມ່ນໂທສັ່ງມາກິນປະຈຳ ແຕ່ວ່າຊະນິດນ້ຳນີ້ຕ້ອງໄດ້ກິນກ່ອນ ເຮົາກິນຊະນິດນ້ຳກ່ອນ ແລ້ວຈັ່ງຕາມດ້ວຍຊະນິດເມັດ ເຊົ້າສອງແລງສອງ ຕາມທີ່ວ່າໝໍສັ່ງ ແລ້ວກິນມາແລ້ວແມ່ກໍໄປກວດແຕ່ລະໄລຍະ ໄລຍະກວດແລ້ວ ທາດເບື່ອຂອງພໍ່ຈະຫຼຸດລົງ ຫຼຸດລົງ ແລະດຽວນີ້ນີ້ຈະຢູ່ປົກກະຕິ ແລະໄປກວດຄືນຫັ້ນແມ່ນປະມານເດືອນ 5 ເນາະ ໝໍນັດເນາະ ເຂົ້າຟອກຫັ້ນນະ ແລ້ວໄປກວດເບິ່ງ ແລ້ວໝໍໄປກວດເບິ່ງ ແລ້ວທາດເບື່ອຫຼຸດ ທາດເບື່ອຫຼຸດ ແລ້ວໝໍເລີຍວ່າຕິດຕາມໄປອີກ 2 ເດືອນເຄິ່ງ ຖ້າວ່າທາດເບື່ອຍັງຢູ່ປົກກະຕິແລ້ວ ໝໍຊິລວມກັນ ແລ້ວຊິປະຊຸມກັນ ແລ້ວຊິສັ່ງຢຸດເນາະ ແລ້ວຫຼັງຈາກນັ້ນຕິດຕາມມາ 2 ເດືອນເຄິ່ງ ແລ້ວແມ່ໄປກວດຄືນອີກ ເອົາພໍ່ໄປກວດເລືອດນະ ແລ້ວເອົາຜົນກວດເລືອດທີ່ວ່າອອກມານີ້ໄປໃຫ້ໝໍເບິ່ງ ແລະທາດເບື່ອຍັງຢູ່ສ່ຳເກົ່າ ແລະໝໍກໍເລີຍເຂົ້າລວມກັນປະເມີນເບິ່ງວ່າ ທາດເບື່ອໝາກໄຂ່ຫຼັງເຮົາຢູ່ສ່ຳນີ້ແຫຼະ ຈະຢຸດໄດ້ບໍ່ຫັ້ນນະ ແລະບັດນີ້ເພິ່ນລວມກັນປະເມີນເບິ່ງແລ້ວ ວ່າຢູ່ສ່ຳນີ້ຢຸດໄດ້ ແລ້ວເພິ່ນກໍສັ່ງຢຸດ ຢຸດມາປະມານເດືອນ 6 ຢຸດຟອກ ທຳອິດນີ້ແມ່ນອາທິດໜຶ່ງສາມເທື່ອ ແມ່ຈະພາພໍ່ເຂົ້າຫັ້ນນະ ຈັນ ພຸດ ສຸກ ຈັນ ພຸດ ສຸກ ອາທິດໜຶ່ງສາມເທື່ອ ແລະຫຼັງຈາກກິນຢາໂຕນີ້ມາຈະລົດ ລົດ ລົດລົງມາເປັນເດືອນລະເທື່ອ ຫຼັງຈາກເດືອນລະເທື່ອແລ້ວ ແລ້ວກວດເບິ່ງເລືອດອີກ ກວດເບິ່ງ ແລະປະລິມານເລືອດເຮົາກໍເພີ່ມຂຶ້ນ ແຕ່ກິນຢາໂຕອັນ ໂຕສະປອດ ໂຕບຳລຸງກັບໂຕອັນໄມ້ໜໍສະຫວັນນີ້ນະ ແລ້ວບໍ່ໄດ້ຕື່ມເລືອດ ແຕ່ພໍ່ມານີ້ຈະຕື່ມເລືອດຢູ່ປະມານສອງຖົງ ແລ້ວກໍສັກຢາເພີ່ມເລືອດນັ້ນກໍປະມານສອງຊຸດນີ້ ຫຼັງຈາກນັ້ນກໍບໍ່ໄດ້ສັກເລີຍ ແລ້ວກໍເລືອດກໍຢູ່ປົກກະຕິ ປັດຈຸບັນນີ້ຢູ່ປະມານ 39 ຈຸດປາຍເປີເຊັນລະ ໝໍກໍວ່າປົກກະຕິແລ້ວ ແລ້ວເຮົາກໍບໍ່ໄດ້ສັກຢາເພີ່ມເລືອດ ແລ້ວກໍກິນຢາຂອງໝໍນີ້ໄປຕະຫຼອດ ຢູ່ໂຮງໝໍເລີຍ ແປວ່ານອນຢູ່ຫັ້ນເລີຍ ອາບນ້ຳກໍແມ່ນຢູ່ໂຮງໝໍ ເພາະວ່າພະຍາດຂອງພໍ່ນີ້ໜັກໃດເນາະ ໜັກແບບວ່າຍ່າງບໍ່ໄດ້ເລີຍນະ ແລ້ວກໍຈ່ອຍ ຍ່າງບໍ່ໄດ້ ກິນເຂົ້າບໍ່ໄດ້ ແລ້ວຫຼັງຈາກເອື້ອຍເພິ່ນຕິດຕໍ່ເອົາຢາໂຕນີ້ມາຝາກມາໃຫ້ນະ ມາກິນແລ້ວກໍທາດເບື່ອບໍ່ມີແລ້ວ ອາການອັນແບບວ່າຄວາມຢາກເຂົ້າຫັ້ນນະ ກໍເພິ່ນກໍຢາກເຂົ້າຫັ້ນ ແລ້ວກໍບໍ່ຮາກ ຕອນທາດເບື່ອຂຶ້ນນີ້ຈະເບື່ອອາຫານ ກິນອາຫານບໍ່ໄດ້ ແລ້ວມາກິນໂຕນີ້ ປະມານ ແມ່ເອົາມາໃຫ້ກິນປະມານ 2 ອາທິດ ກິນຢາໂຕຂອງໝໍແກ້ມຫອມຊະນິດອັນໂຕອັນນ້ຳຢາເທວະດານະ ແລ້ວມາກວດເລືອດເບິ່ງແລ້ວລົງ ທາດເບື່ອລົງ ໝໍບອກວ່າໃຫ້ເອົາເມືອພັກຜ່ອນຢູ່ບ້ານຊະວ່າຊັ້ນ ເພາະວ່າຢູ່ນີ້ມັນກໍອາກາດອົບເອົ້າ ແບບວ່າ ເບິ່ງອາການຂອງພໍ່ນີ້ແບບວ່າທົ່ວໄປວ່າຊັ້ນຊະ ແລ້ວບໍ່ໄດ້ແລ້ວວ່າຊັ້ນ ແລ້ວກໍບອກໃຫ້ແມ່ເອົາອອກ ພໍດີຄົບເດືອນໜຶ່ງນອນຢູ່ມິດຕະພາບນະ ພໍດີມານອນຢູ່ເຮືອນໄດ້ປະມານ 3 ມື້ ແລ້ວແມ່ເອົາເຂົ້າອີກ ແຕ່ຍ້າຍໂຮງໝໍ ແຕ່ວ່າເລື່ອງຕິດຕາມນີ້ກໍຍັງຕິດຕາມຢູ່ໂຮງໝໍໂຕເກົ່າ ແຕ່ວ່າໂຕແມ່ເອົາເຂົ້າໂຮງໝໍໃໝ່ນີ້ເພື່ອ ເພື່ອວ່າແບບວ່າເຮົາໄປບຳບັດໂຕເພິ່ນຍ່າງບໍ່ໄດ້ແດ່ຫັ້ນນະ. ຫຼັງຈາກໄປນອນນັ້ນ ແລ້ວກໍບຳບັດໄປນຳ ແລະອາການກໍ ແຕ່ວ່າກິນຢາໂຕນີ້ມາແລ້ວ ອາການເພິ່ນກໍຄ່ອຍດີຂຶ້ນ ດີຂຶ້ນໄປເລື້ອຍໆ. ບັດນີ້ກໍກິນເຂົ້າໄດ້ ແລ້ວເຮົາກໍບຳບັດໄປນຳ ແລ້ວເພິ່ນກໍຍ່າງໄດ້ຫັ້ນນະ. ຈັ່ງໃດກໍພະຍາຍາມກ່ອນ ສຸດຄວາມສາມາດກ່ອນຫັ້ນນະ ແລ້ວກໍປະກອບກັບທີ່ວ່າເອື້ອຍໂທມາ ພໍດີໄລຍະທີ່ເອື້ອຍໂທມາ ແລ້ວກໍເອື້ອຍກໍເວົ້າໃຫ້ຟັງນະວ່າ ກິນຢາໂຕນີ້ໄປລອງເບິ່ງອີ່ຫຍັງຫັ້ນນະ ເພາະວ່າຢານີ້ດີແມ່ນຫຍັງຫັ້ນນະ ໃຫ້ຕັ້ງອົກຕັ້ງໃຈ ຊິບໍ່ເປັນຫຍັງດອກແມ່ນຫຍັງຫັ້ນນະ. ຫຼັງຈາກນັ້ນເອື້ອຍກໍເປັນຜູ້ຕິດຕໍ່ ກໍຈົດເບີຂອງໝໍແກ້ມຫອມມາໃຫ້ແມ່ນະ ແລ້ວແມ່ກໍຕິດຕໍ່ ແລ້ວໄລຍະທຳອິດກໍຫຍຸ້ງຍາກໄດ໋ ເພາະວ່າເຮົາກໍບໍ່ເຄີຍຝາກຫັ້ນເນາະ ແລ້ວຝາກມາກໍເປັນເດືອນຈັ່ງຄ່ອຍຮອດແມ່ຫັ້ນນະ. ຫຼັງຈາກນັ້ນມາແມ່ກໍເອົາໃຫ້ກິນ ກິນແລ້ວກໍຮູ້ສຶກວ່າ ເອົາ ເພິ່ນກໍມີແຮງຂຶ້ນ ແລ້ວກໍກິນເຂົ້າກິນນ້ຳໄດ້ປົກກະຕິ. ບັດນີ້ຍ່າງກໍຍ່າງໄດ້ແບບນັ້ນ ແລ້ວກໍຄ່ອຍແຂງແຮງຂຶ້ນ ແລ້ວກິນມາ ກິນຂອງໝໍແກ້ມຫອມ ກິນມາຕະຫຼອດ ແລ້ວກໍແມ່ນຍ່າງກໍໄດ້ ກິນເຂົ້າກໍແຊບຫັ້ນນະ. ໃຫ້ກຳລັງໃຈລາວແນວໃດ ຕອນນັ້ນ? ກໍແມ່ກໍມີແຕ່ໃຫ້ກຳລັງໃຈວ່າບໍ່ເປັນຫຍັງດອກ ຄົນເຮົານີ້ມັນບໍ່ແມ່ນແຕ່ເຮົາເປັນຫັ້ນນະ ມັນທຸກຄົນເປັນເບິດ. ໄປຢູ່ໂຮງໝໍນີ້ເຮົາເຫັນເບິດທຸກຢ່າງຫັ້ນນະ ໃຫ້ຕັ້ງໃຈ ວ່າເຮົາຕັ້ງໃຈກິນຢາຕາມທ່ານໝໍເພິ່ນສັ່ງ ແລ້ວອາການເຮົາກໍຊິດີຂຶ້ນຫຍັງ. ກໍຫຼັງຈາກກິນຢາໂຕນີ້ລົງ ໂອ້ ດີໃຈຫຼາຍແມ່ນະ. ແຕ່ກີ້ກໍ ໂອ້ຍ ອຸກແຫຼະ ໄປນອນໂຮງໝໍ ເຮົາໄປນອນຢູ່ຫັ້ນເປັນເດືອນສອງເດືອນເນາະ ມັນກໍບໍ່ແມ່ນເຮືອນເຮົາ ແລ້ວເຮົານອນຢູ່ຫັ້ນ ມັນກໍຫຍຸ້ງຍາກ ເຝົ້າກໍເຝົ້າຕະຫຼອດຫັ້ນນະ. ບັດນີ້ກໍກິນຢານີ້ມາແລ້ວ ແມ່ກໍດີໃຈໄດ໋ ເພາະວ່າທາດເບື່ອຂອງເພິ່ນຈະຫຼຸດລົງ ແລະອາການທີ່ວ່າການເພີ່ມເລືອດຂອງເພິ່ນ ທີ່ວ່າທຳມະດາຄົນທີ່ເຂົ້າຟອກ ຟອກໝາກໄຂ່ຫຼັງນະ ເຂົາຈະໄດ້ເຕີມເລືອດຕະຫຼອດ ເຕີມເລືອດຕະຫຼອດ ແລະສັກຢາອັນທີ່ວ່າເພີ່ມເລືອດຫັ້ນນະ. ອັນນີ້ຂອງພໍ່ນີ້ເຕີມເລືອດມີແຕ່ສອງຖົງ ແຕ່ເປັນມາໄລຍະມັນກໍ 3 ປີແລ້ວໄດ໋ ຍ່າງເຂົ້າປີທີ 4 ແລ້ວປີນີ້ນະ. ຄ່າໃຊ້ຈ່າຍສູງເດ້ ສູງ ເພາະວ່າແຕ່ທຳອິດແມ່ໄປກວດເລືອດຫັ້ນ ເຮົາບໍ່ຮູ້ເນາະ ເຮົາກໍຈະເອົາໄປກວດ ເຮົາມາກວດໂຮງໝໍ ເຮົາກໍຈະຈ່າຍເປັນເງິນສົດເນາະ. ແລ້ວບັດນີ້ຕໍ່ມາແລ້ວ ເຂົາກໍແນະນຳວ່າໃຫ້ເຮົາໃສ່ບັດແມ່ນຫຍັງຫັ້ນນະ ເລື່ອງກວດເລືອດ. ບັດນີ້ແຕ່ກີ້ມັນຂາດ ເພິ່ນຂາດນ້ຳຢາ ເຮົາຈະໄປກວດຢູ່ນອກ ບັດນີ້ຢູ່ໃນຫັ້ນມີແລ້ວ ເພິ່ນກໍໃຫ້ກວດຢູ່ໃນ. ບັດນີ້ເຮົາປົວມານຳເພິ່ນ ແລ້ວໝໍເພິ່ນກໍແນະນຳຕິດຕາມ ແມ່ຕິດຕາມພະຍາດຂອງພໍ່ມານີ້ແມ່ນໝໍທີ່ປະຈຳພໍ່ນີ້ແມ່ນດັອກເຕີ ຈັນມາລີນະ. ແຕ່ວ່າທຸກເທື່ອທີ່ວ່າເພິ່ນໃຫ້ໃບສັ່ງກວດມາ ກວດແລ້ວ ແລ້ວແມ່ກໍຕ້ອງໄປຫາເພິ່ນ ແລະການກິນຢາແມ່ກໍຕ້ອງເປັນຜູ້ຈັດໃຫ້ພໍ່ນະ ແຕ່ລະມື້ນະ ວ່າໃຫ້ກິນໂຕນີ້ກ່ອນ ໂຕນີ້ກ່ອນ ໂຕໃດທີ່ກິນນຳຫຼັງ ເຮົາກໍໃຫ້ກິນນຳຫຼັງ. ຕ້ອງເອົາໃຈໃສ່ເລື່ອງການກິນຢາວ່າຊັ້ນຊະ. ເພາະວ່າຂອງພໍ່ນີ້ແມ່ຈະໃຫ້ຮ່າຍໃສ່ຖົງນ້ອຍໆ ຂຽນໃສ່ຫັ້ນເຊົ້າແລງ ໂຕໃດກິນກ່ອນອາຫານກໍຂຽນໃສ່ ເພື່ອວ່າໃຫ້ເພິ່ນເຂົ້າໃຈ ໂຕໃດຫຼັງອາຫານກໍຂຽນໃສ່ ເພິ່ນກໍກິນມາຕາມແມ່ຈັດໃຫ້ຫັ້ນນະ. ເພາະວ່າຢູ່ໂຮງໝໍດຽວນີ້ເຂົາກໍໂທຫາແມ່ເດ້ ວ່າອາການຂອງພໍ່ນີ້ດີຂຶ້ນ ແຕ່ວ່າຄົນເຈັບ ພີ່ນ້ອງຂອງຄົນເຈັບຢູ່ຫັ້ນນະ ທີ່ວ່າເຂົາເຂົ້າຟອກຫັ້ນນະ ເຂົາກໍໂທມາຖາມວ່າ ໄປເຮັດຈັ່ງໃດ ກິນຈັ່ງໃດຫຍັງຫັ້ນນະ ຢາກຮູ້ແມ່ນຫຍັງຫັ້ນນະ ວ່າອາການຂອງພໍ່ ແລະທ່ານໝໍທີ່ວ່າປະຈຳພໍ່ເອງນີ້ນະ ເພິ່ນກໍຖ່າຍຮູບເອົາ ຖ່າຍຮູບພໍ່ຫັ້ນນະ ວ່າຄົນເຈັບຄົນແລກທີ່ວ່າເພິ່ນປິ່ນປົວມານະ ທີ່ວ່າມີອາການດີ ໄດ້ເຊົາຟອກຫັ້ນນະ. ເພາະວ່າເຂົ້າຟອກ ແຕ່ແມ່ກໍບໍ່ນຶກດອກວ່າຊິມາຢູ່ຈຸດນີ້ໄດ້ ເພາະວ່າອາທິດໜຶ່ງສາມເທື່ອ ອາທິດໜຶ່ງສາມເທື່ອ ຈັນ ພຸດ ສຸກ ຈັນ ພຸດ ສຸກ ຕະຫຼອດ ເຂົ້າຟອກຫັ້ນນະ. ແລ້ວບັດນີ້ ແຕ່ວ່າພໍ່ນີ້ກໍແຕກຕ່າງ ມັນວ່າຄົນທີ່ໄປຟອກຈະຈືດຈະເຫຼືອງເບິດເນາະ ແຕ່ວ່າພໍ່ນີ້ບໍ່ ໜ້າເພິ່ນແດງເລີຍ ເພາະວ່າກິນຢາໂຕນີ້ມານີ້ນະ ຢາຂອງໝໍແກ້ມຫອມມານີ້ນະ ເລືອດກໍບໍ່ຕົກ ປະລິມານເລືອດຈະຢູ່ໃນລະດັບດີຕະຫຼອດ. ກັບໝໍແກ້ມຫອມນີ້ກໍແບບວ່າແມ່ກວດເລືອດມາ ກວດເລືອດມາທຸກເທື່ອຫັ້ນນະ ແມ່ຕ້ອງເອົາບິນກວດເລືອດຫັ້ນນະ ໂຕກວດເລືອດ ຜົນກວດຫັ້ນນະ ໃຫ້ທ່ານໝໍເພິ່ນເບິ່ງນຳ ເພິ່ນກໍເບິ່ງນຳເຮົາວ່າມັນດີຂຶ້ນທຸກເທື່ອ ທີ່ວ່າຜົນກວດອອກມາແລ້ວ ແມ່ກໍສົ່ງໃຫ້ເພິ່ນເບິ່ງນຳຫັ້ນນະ. ຕອນອີ່ພໍ່ນອນຢູ່ໂຮງໝໍນີ້ຍັງ ຕອນແມ່ ຕອນນັ້ນ ຕອນນອນທຳອິດແມ່ຍັງບໍ່ຮູ້ກັບໝໍແກ້ມຫອມ ເພາະວ່າໄລຍະ 2 ເດືອນທີ່ແມ່ນອນຍັງບໍ່ຮູ້. ຫຼັງຈາກເອື້ອຍຢູ່ແຄນາດາໂທມານະ ແລ້ວເພິ່ນກໍບອກວ່າຢາຂອງໝໍແກ້ມຫອມນີ້ດີແມ່ນຫຍັງຫັ້ນນະ ແລ້ວໃຫ້ກິນ ເພິ່ນກໍສົ່ງມາ ເອື້ອຍກໍສົ່ງມາໃຫ້. ແຕ່ວ່າແມ່ຮູ້ນີ້ແມ່ນຮູ້ນຳເອື້ອຍ ເອື້ອຍເພິ່ນຢູ່ປະເທດແຄນາດານະ. ຂາທັງສອງຂ້າງ ທີ່ວ່າເພິ່ນປ່ຽນເບື້ອງຟອກນະ ຖ້າວ່າເຮົາຟອກຫຼາຍໃສ່ຕະຫຼອດແລ້ວຈະເປັນກະດັນເນາະ. ແລ້ວບັດນີ້ໝໍແນະນຳວ່າໃຫ້ເຮົາໄປເຮັດເສັ້ນຟອກ. ທຳອິດນີ້ຈະເຈາະຄໍນີ້ເນາະ ເຈາະຢູ່ນີ້ ເຈາະຢູ່ນີ້ຟອກໄດ້ 3 ເດືອນ ແລ້ວປ່ຽນມາຟອກຈະແຂນນີ້ ເພາະວ່າເຮັດເສັ້ນໂຕນີ້ອີກນະ. ເຮັດເສັ້ນນັ້ນກໍ ເພາະວ່າຂານີ້ ຫຼັງຈາກເຮົາເຮັດເສັ້ນຢູ່ຄໍແລ້ວ ແລ້ວຂາເຮົາກໍບໍ່ຟອກໃສ່ ແຕ່ຍ່າງບໍ່ໄດ້ເລີຍນະ. ແຕ່ວ່າຍູ້ລໍ້ ໃສ່ລໍ້ ນັ່ງລໍ້ໄປ ແລ້ວເຮົາກໍໄປຟອກ. ລາວກໍແບບທໍ້ຖອຍນະ ແບບວ່າຄືຊິບໍ່ດີຫັ້ນນະ ຈັ່ງໃດກໍຊິບໍ່ດີ. ແລ້ວແມ່ວ່າຄົນທຸກຄົນຕ້ອງມີຫັ້ນນະ ຕ້ອງເຈັບ ຕ້ອງມີເຈັບ. ແຕ່ວ່າໃນການທີ່ເຮົາເຈັບ ເຮົາກໍຕ້ອງມີກຳລັງໃຈ ເຮົາຕ້ອງປົວຫັ້ນນະ ເຮົາຕ້ອງ ອັນນີ້ ກິນຢາຕາມໝໍສັ່ງຫັ້ນນະ ແລ້ວເຮົາກໍຕ້ອງເຂົ້າຟອກແບບວ່າສະໝ່ຳສະເໝີຫັ້ນນະ. ລູກເຂົາກໍພໍດີ ເຂົາກໍດີໃຈ ເພາະແບບວ່າອາການດີເນາະ. ແຕ່ລະໄລຍະເຈັບ ລູກສີ່ຄົນເຂົາກໍຕ້ອງໄປເຝົ້າພໍ່ຄືກັນ ແປວ່າເຮືອນເຮົາປິດໄວ້ເລີຍນະ ປິດຕູ້ໄວ້ເລີຍ ກໍໄປເຝົ້າຢູ່ໂຮງໝໍ ປ່ຽນກັນ ຍາມປ່ຽນກັນມາເຮືອນ ມາຈອບເບິ່ງເຮືອນ ແລ້ວກໍ ແລ້ວມາໄຕ້ໄຟ ຄ່ຳມາເຮົາກໍໄປພຸ້ນ ໄປຢູ່ໂຮງໝໍພຸ້ນ. ແຕ່ວ່າດຽວນີ້ດີແລ້ວກໍດີໃຈແລ້ວ. ແຕ່ວ່າຢາກຝາກເຖິງຜູ້ທີ່ກຳລັງເປັນພະຍາດນີ້ເນາະ ໃຫ້ຕັ້ງອົກຕັ້ງໃຈປິ່ນປົວ. ແຕ່ວ່າຄັນວ່າຖ້າວ່າຮູ້ວ່າຢາຊະນິດນີ້ທີ່ແມ່ນຳໃຊ້ທຸກມື້ນີ້ດີຫັ້ນນະ ແມ່ຢາກໃຫ້ຕິດຕໍ່ເບິ່ງເນາະ ຢານີ້ ເພາະວ່າຢາຂອງໝໍແກ້ມຫອມແມ່ກິນມານີ້ ແຕ່ວ່າທາງໂຮງໝໍນີ້ແມ່ກໍປົວໄປທາງໂຮງໝໍເນາະ ແຕ່ປະເພດຢາອື່ນແມ່ບໍ່ໄດ້ໃຊ້ ມີແຕ່ໃຊ້ຢາຂອງໝໍແກ້ມຫອມນະ. ແຕ່ວ່າຢາຂອງທ່ານໝໍນີ້ດີແທ້ ທີ່ໃຊ້ຜ່ານມາຫັ້ນນະ. ແລ້ວກໍຂອບໃຈນຳທ່ານໝໍເນາະ ທີ່ວ່າຢາທ່ານໝໍທີ່ເຮັດອອກມານີ້ນະ ມີຄຸນນະພາບດີຫັ້ນນະ. ປິ່ນປົວມາ ຄົນເຈັບມາແລ້ວ ຄືປິ່ນປົວພໍ່ມານີ້ກໍດີຫັ້ນນະ. ແຕ່ວ່າຖ້າວ່າຄົນເຈັບຄົນໃດທີ່ວ່າຮູ້ໃນຢາໂຕນີ້ຫັ້ນນະ ແລ້ວຢາກໃຫ້ລອງມາໃຊ້ເບິ່ງ.